ອັບເດດເດັກໆຫຼັງນີ້ ວັນທີ 4 ຕັດເດີ. ອາກາດໜາວມື້ນີ້ນະ ອາກາດໜາວເຢັນ ເຢັນກັດຕີນກັດມືຂະໜາດ ຈັບນ້ຳນະ ເຢັນໆ. ອາກາດແຕ່ລະບ່ອນເປັນແນວໃດແດ່ນໍ? ອາກາດບ້ານທຸກຄົນເປັນແນວໃດ? ໜາວບໍ່ມື້ນີ້? ອຸນຫະພູມຈັກອົງສາ? ມື້ເຊົ້ານີ້ໂທລະສັບສອງໜ່ວຍກໍບໍ່ທໍ່ກັນ ໜ່ວຍໜຶ່ງ 9 ອົງສາ ໜ່ວຍໜຶ່ງ 8 ອົງສາ ອຸນຫະພູມບໍ່ທໍ່ກັນ. ຂະໜາດ 8-9 ອົງສາກໍຍັງວ່າໜາວລະ. ອີ່ຕົນເດັກນ້ອຍຜູ້ເຖົ້າທາງເໜືອເດ້ ຊິໜາວແຮງ. ວ່າເລື່ອງອັນອີ່ຕົນລະເນາະ ອີ່ຕົນອັນນ້ຳຖ້ວມຢູ່ໄທຫັ້ນນະ ຫາດໃຫຍ່ຫັ້ນນະ ໂອ້ຍ ເປັນຕາອີ່ຕົນແທ້ວ່າ. ວານນີ້ເບິ່ງບໍ່ໄດ້ຈັກໜ້ອຍ ອັນເດັກນ້ອຍ ເດັກນ້ອຍໄຫຼນ້ຳຫັ້ນນະ ຫາກະ 4 ປີຫັ້ນນະ ໂອ້ຍ ໃຈຊິຂາດນຳຂ້ອຍ ຫົວອົກຄົນເປັນແມ່ ຈັກຊິເສຍໃຈສ່ຳໃດເນາະ. ອີບົ້ງ ຫຼັງນີ້ມີອີບົ້ງ ນີ້ແມ່ນບໍ່ ຂີ້ມັນ ປອດສານຫຼືບໍ່ປອດສານ ເບິ່ງເອົາເດີ ພຸ້ນນະ ຂີ້ມັນນະ. ອີບົ້ງບັກຫຼາຍໆຫຼັງນີ້ ໄດ້ຮອຍມັນກິນນະ ຮອຍອີບົ້ງກິນນະ. ຮັລໂຫຼ ຮັລໂຫຼ. ໃກ້ແລ້ວ ໃກ້ແລ້ວ ມື້ນີ້ວັນທີເທົ່າໃດ? 28 ຫວາ? ບໍ່ຮູ້ມື້ບໍ່ຮູ້ເວັນລະເດນີ້ນະ. ວັນທີ 28 ວັນທີ 4 ວັນທີ 4 ຕັດ. ຄືຊິໄດ້ແຕ່ສອງຫຼັງນີ້ແຫຼະ. ຫຼັງຕັດມື້ກ່ອນນີ້ແມ່ນພໍດີໄດ້ 400 ໂລ. ອີກຫຼັງໜຶ່ງ ໂຕແມງເຂົ້າບັກຫຼາຍໆ ລົກຖິ້ມບັກຫຼາຍໆ. ເລີ່ມເຄືອແຫ້ວລະ ອັນນີ້ກະ. ງວດໃດງວດນັ້ນປີນີ້ນະ ໂອ້ ຫຼັງໃດຫຼັງນັ້ນ ບໍ່ໄດ້. ຄັນປູກໝາກແຕງເປັນຄືປີນີ້ແມ່ນໝົດແຮງແທ້ໆ.